ໂທ້ ພີ່ນ້ອງເອີຍເນາະ. ເອົາ ເປີດພາບມາບັດນີ້ ເປີດພາບມາບັດນີ້ ພີ່ນ້ອງເອີຍເນາະ. ພີ່ເດີ ພີ່ນ້ອງເດີ. ໂຕນີ້ບໍ່ມອດເຕ້ແດງ ຮັບປະກັນ ລອຍຄືເກົ່າບໍ່ນີ້ ພີ່ນ້ອງເອີຍ. ໂຕນັ້ນກໍບໍ່ມອດນະ ມັນມອດກໍ ໜ້ອຍໜຶ່ງ. ເອົາ ຈັ່ງໃດ ກາບທັກທາຍສະບາຍດີ ສະຫວັດດີພໍ່ແມ່ພີ່ນ້ອງໝົດສູ່ຄູ່ສູ່ຄົນເດີ ພີ່ນ້ອງເດີ. ກໍຍິນດີຕ້ອນຮັບເຂົ້າສູ່ຊ່ອງບ່າວນົງຄືເກົ່າຄືເດີມ ພໍ່ແມ່ພີ່ນ້ອງເອີຍເນາະ. ມາເອົາເສົາ ຊື້ເສົານຳແມ່ແດງ. ສະບາຍດີເດີ ເດີ. ພໍດີມາ ພໍດີຮອດ ພໍດີທັນເພິ່ນເລີຍ. ກິນເຂົ້າກັບບ່າວຕູນຢູ່ຮ້ານ ບໍ່ໄດ້ກິນເຂົ້າ ເຈີກັນແລ້ວເນາະ. ໂດຍ ຊິພາໄປໃສຕອນນີ້? ຕຽມຂຸດ ໄປເຮືອນບ່າວຕູນພຸ້ນແຫຼະ. ນີ້ຊິໄປຢູ່ພຸ້ນເລີຍບໍ່ນີ້? ແມ່ນ. ຊິອອກທາງເລີຍບໍ່? ແມ່ນ. ໃສ່ລົດຈັກມັນກະເຕັມ. ເບິ່ງລົດກໍຄືວ່າລີນອອກເລີຍຢູ່ນີ້. ອັນນັ້ນ ຮະ? ອັນນັ້ນແຫຼະ ຈ່ອຍແຫຼະ ປັນຢາງ ລີນອອກເລີຍຢູ່ນີ້ ພີ່ນ້ອງເອີຍເນາະ. ທັນໄດ້ຖ່າຍໃໝ່. ສະບາຍດີເດີບ່າວຕູນເດີ. ມານັ່ງສະຫງົບຢູ່ເລີຍ. ເອົາ ຈັບກ້ອງເບິ່ງ ອ້າຍຊິເອົາໃຫ້ເງິນນີ້. ຈະໄປໃສນ້ອງຊາຍ? ນ້ອງຊາຍ ໂອ້ໂຫ ລູກບ່າວໂກມາເລີຍ ບ່າວໂກ. ພໍດີລ້ານຫ້າເລີຍເນາະ. ໂດຍ ໂດຍ. ໂອ້ ເພາະວ່າພໍດີມີກັບພໍ່ຜູ້ເກົ່າ ພີ່ນ້ອງເອີຍເນາະ ພໍ່ດຸນເພິ່ນ. ອັນລະມາຖາມມື້ນັ້ນ ມື້ມາສົ່ງໄມ້ ຈະໄດ້ກໍວ່າອັນຊິເຮັດ ລາວວ່າເງິນບໍ່ມີ ບໍ່ມີ ລະຊິເຮັດຫົກເສົາ ຫົກຕົ້ນນະ. ຫົກຕົ້ນ ມັນກະ ໂອ້ຍ ບໍ່ເປັນດອກ ຫົກຕົ້ນເນາະ. ແມ່ນ. ສອງ ສາມ ສີ່ ຫ້າ ຫົກ ເຈັດ ແປດ ເກົ້າ 10 11 ຄັນວ່າບໍ່ມີຜູ້ໃຫຍ່ 12 13 ເພາະວ່າ 14 15 ຊິຊ່ອຍອັນນ່າ ຊິເຮັດບໍ່ໄດ້ນະ ເພິ່ນວ່າເຮັດສ່ຳຢູ່ໄດ້ນະ. ຢູ່ໄດ້ກໍຢູ່ ຫຼືວ່າມັນຫົກເສົາເນາະ ໂຕເນາະ ກໍໂພດ ກໍສ່ຳເຮືອນເກົ່ານີ້ແຫຼະ. ເກົ່າ. ເອົາ ໄປເດີ. ໂດຍ ໂດຍ ໂດຍ. ພີ່ນ້ອງເອີຍເນາະ ເອົາໃຫ້ພໍດີລ້ານຫ້າ ຕົ້ນໜຶ່ງ 500,000 ພໍດີຄົບບາດນີ້. ເພິ່ນວ່າຍໍໄດ້ຄົບແລ້ວ ເພິ່ນຊິເຮັດເອງເພິ່ນວ່າ. ບໍ່ ເພິ່ນຊິເຮັດເອງບໍ່? ບໍ່ມີເງິນເດ້ ບໍ່ມີເງິນຊິຈ້າງຊ່າງ. ຊ່າງກໍເທົ່າໃດ ອ້າຍແດງເອົາເຮັດອັນນີ້? ເອົາກໍເອົາ 15 ລ້ານນຳ. 15 ລ້ານ ຂຶ້ນໄປຢູ່ໂລດ. ຈັກ ມີ ມັນກະ 5 ຄູນ 6 ຫັ້ນແຫຼະ. 5 ຄູນ 6. ສ່ຳນີ້ເລີຍ ເຮືອນນ້ອງຫານ ນ້ອຍໆ ແຕ່ບໍ່ມີຊິກແຊກ. ໃສ ແມ່ນ ມັນມີຊິກແຊກ ຕົວນີ້ກວ່າ ຕົວນີ້ມີຊິກແຊກເດ້ ແຕ່ 5 ຄູນ 6 ຄືກັນຫັ້ນນະ ເຈົ້າບໍ່ເນາະ. ແຕ່ເຮົາບໍ່ເອົາເຮັດຊິກແຊກ ມີແຕ່ນັ້ນຊື່ໆ ເປັນຫຍັງເອີຍເນາະ ບໍ່ໄດ້ໃສ່ຊິກຊອກຊິກແຊກອີ່ຫຍັງດອກ. 15 ລ້ານເນາະ. ແມ່ນ. 15 ລ້ານ ຖືກຢູ່ 20,000 28,000 ບໍ່? ບໍ່ຮອດ 15 ລ້ານ 25,000. 25,000 ບໍ່? 25,000 ເປັນຄ່າສ້າງ ແມ່ນດີຕິ. 24,000. 24,000 ບໍ່? 24,000. 5 ລ້ານໃດ໋. ເພາະວ່າໝື່ນ ເພາະວ່າ 20,000 ກໍ 13 ມາເດ້ 13 ລ້ານ. 24,000 ບາດ. ແມ່ນ. ລົງແລ້ວເຣດອັນນີ້ ແຕ່ວ່າລົງ ເອົາເມື່ອກີ້ນີ້ລົງ. ແມ່ນບໍ່? ສູນຈັກ ສູນເທົ່າໃດ? 0.5. ມັນລົງນະ. ຕອນນີ້ 0.83. ຄຳລົງກໍລົງນຳເພິ່ນວ່າ. ແຕ່ກີ້ຄຳພຸຂຶ້ນ. ດີແລ້ວມັນລົງ. ດີແລ້ວ ມັນສິນຄ້າມັນກໍຄະແນນ ສິນຄ້າຄືເກົ່າ ແມ່ນ ເນາະ. ຄ່າແຮງຄືເກົ່າ. ຄ່າແຮງຄືເກົ່າ ສິນຄ້າຄືເກົ່າ ເຈົ້າບໍ່? ເງິນລົງ. ບໍ່ນັ້ນນະເນາະ. ມັນບໍ່ລົງສິນຄ້າ. ມັນບໍ່ລົງດອກ ສິນຄ້າຄືເກົ່າ. ປູນກໍ 80,000 ກໍ 80,000 ນັ້ນແຫຼະ. ແມ່ນ ບໍ່ລົງ ມາດຕະຖານສ່ຳນັ້ນ. ໄປເລື້ອຍໆ. ນີ້ຊິອອກໄປເລີຍບັດນີ້? ອອກໄປເລີຍເດ້ ຈັກໜ້ອຍຄ່ຳ. ໂອເຄ. ຊັ້ນແຫຼະ. ນ້ອງອັບເດດນີ້ແຫຼະ ກໍຊິຕາມໄປ. ບ່າວຕູນໄປແລ້ວ ໄປຕາມແລ້ວກໍແມ່ນ. ຂຶ້ນມານີ້ກໍໄດ້. ໃສ? ຖອຍໄປພຸ້ນເນາະ. ແມ່ນ. ຖອຍຂຶ້ນມານີ້ແລ້ວ. ຜູ້ໃດນີ້ ນ້ອງບໍ່? ຫຼານ. ຫຼານ ຫຼານຊາຍ. ຫຼານ ຫຼານເຂີຍ. ເອົາອັນນີ້ ຫຼານເຂີຍ. ອັນນີ້ໄປຕື່ມບໍ່? ບໍ່ ໃຫ້ລາວຂັບລົດມາສົ່ງ. ຄົນຢູ່ບ້ານຈະກຳຫັ້ນບໍ່? ຢູ່ບ້ານກຳກອກ. ມື້ອື່ນອ້າຍໄປບໍ່ໄດ້ບໍ່ມື້ອື່ນ? ໄປແລ້ວມື້ອື່ນ. ຈັ່ງໃດຕຸ້ຍບໍ່ໄປ ຢາກກໍໄປເລີຍ. ແມ່ນ. ແບບວ່າມັນດົນນະເດ້ ມີຕົ້ນນ້ອງເພິ່ນນັ້ນແຫຼ້ວ ມັນ ວ່າຊິໄປມື້ນີ້ແລ້ວ ແຕ່ວ່າມັນລັອກກ່ອນ ເມົາຫັ້ນນະ. ໂອເຄ ມື້ອື່ນນີ້ຊົວເນາະ ມື້ອື່ນເນາະ. ເຈົ້າ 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 ມື້ອື່ນແນ່ນອນ. ຄອຍຕຸ້ຍເພິ່ນຄາ ເຈົ້າກໍໄປກໍໄດ້ນັ້ນນະ ແຕ່ວ່າກໍຜູ້ໃດໄປ ເພາະວ່າບໍ່ຢາກໃຫ້ມັນຂາດ ເພາະມັນຂາດແລ້ວມັນຊິດົນ ບັດນີ້ ນັ້ນແຫຼະ ປູນກັບເຫຼັກຫັ້ນແຫຼະ ມັນ ແມ່ນໆ ບໍ່ຫຼາຍກໍກໍ່ອ້ອມມັນກ່ອນນະ ແລ້ວກໍເທອ້ອມ ແລ້ວກໍຊິເອົາດິນເຂົ້າ ເພາະລົດດິນຊິໜີແລ້ວ. ແມ່ນ ລົດດິນຕອນຊິໜີ ແລ້ວກໍ ຖ້າໄປເອົາຢູ່ລຸ່ມມັນເຂົາບໍ່ມາຊ້ຳບໍ່ 30 ລົດເຂົາບໍ່ມາ ມາກໍ 700,000 ພຸ້ນແຫຼະ. ຂໍໂທດເນາະ. ໂຕນີ້ອັນ 650,000 ກໍແນ່ເນາະ ຫຼຸດ 50 ພັນ ຈັ່ງຊັ້ນແຫຼະ ຄ່ອຍໄປຄ່ອຍມາເດີ. ໄປແຕ່ເວັນກໍເຮັດກະຕ໊ອບເລີຍ ໄປນອນ ນ້ຳມີຫຍັງໃສ່ຮຽບຮ້ອຍແລ້ວ ແນ່ນອນ ໄປນອນແລ້ວ ນ້ຳເລີຍ ກິນໄດ້ເລີຍ ສະອາດ. ກິນກະຊັ້ນເອົາ ກິນສູ່ກິນເນາະ. ໂອ້ຍ ກິນບໍ່ທັນໄດ້ດອກ ເວົ້າ ກິນບໍ່ທັນໄດ້ ໄປກິນພໍດີ ປະມານ ພໍດີນິວ ປະມານປີໜຶ່ງພຸ້ນແຫຼະ ຖ້າວ່າໃສ່ເລີຍ 2-3 ເດືອນ 2-3 ເດືອນ ຖ້າໃສ່ໄດ້ເລີຍ. ໃສ່ເລີຍກໍບໍ່ເຖິງ ວ່າເຈົ້າດົນໆເດ້ ນີ້ແຕ່ມາໃສ່ ໜຶ່ງ ຖ້າໃສ່ໄດ້ເລີຍ ສອງ ຖ້າມີຝົນຕົກ ມັນຈະໄປໄວ ດູດເນາະ. ແມ່ນ ດູດໄວ. ເພາະມັນຕອນນີ້ມັນບໍ່ດູດເດ້ ນ້ຳມັນຢູ່ຫັ້ນ ມັນບໍ່ທັນດູດຫຍັງ ພີ່ນ້ອງເອີຍ. ໂອເຄ ເຈົ້າຊິເຂົ້າໄປພຸ້ນບໍ່? ບາງເທື່ອຊິໄປຫາພໍ່ເຖົ້າ ໄປໄໝ? ຂັບໄປເລີຍ. ຊິໄປວ່າຈັ່ງໃດ? ໄປ ອ້າຍຊິຕາມນຳຫຼັງ. ໂອເຄ ໂອເຄ ເພາະມັນຢ້ານມັນຄ່ຳຫັ້ນນະ. ໂອເຄ ໄປຢາມພໍ່ເຖົ້ານ້ອງສາລີ. ໄປປ້ຳກາບຢູ່ຫັ້ນນະ. ໂອ້ ເອົາຫຍັງມາ? ກໍອອກໄປຄາວດຽວ ຫຍັງ ຂີ່ລົດອອກໄປ ເບິ່ງ ໄປເລີຍໂລດ. ເອົາໄປຊື້ໝີ່ກ່ອນ. ຊື້ປາກະປ໋ອງຫັ້ນເດ້ລະ. ໂທ້ ພີ່ນ້ອງເອີຍ ນັ້ນນະ ໄກ່ຂີ້ແລ້ວ ວານນີ້ມາປະເນາະ. ໄກ່ໃຜ? ໄມ້ ສາຍໄຟນີ້ເນາະ ດຶງມານີ້ ປ່ອງຕົວນີ້ຕິຍາວ ສາຍໄຟ. ສະບາຍດີ ເນາະ. ໂດຍ ສະບາຍດີບ່າວອານົງ ໂດຍ ສະບາຍດີຜູ້ໃຫຍ່ໃຈບຸນ ແລະ ເອັຟຊີທຸກທ່ານ ຫຼືວ່າໃນລາວ ແລະ ໄທ ແລະ ຕ່າງປະເທດ ກໍຂໍສະຫວັດດີສະບາຍດີເບິດສູ່ຄູ່ສູ່ຄົນ. ໂດຍ ພີ່ນ້ອງເອີຍເນາະ ຖືວ່າຜູ້ຊ່ອຍຄືເກົ່າ ພໍ່ດຸນແມ່ໄພເດີ. ໂດຍ. ເພິ່ນໂອນມາພີ່ເນາະ 1,100 ດຽວບ່າວນົງກະຊື້ເສົາ ແລ້ວກະຄ່າບໍລິການເຂົາແດ່ພີ່ເນາະ. ເຂົາຕັດໄປ ຄັນວ່າເອົາແຕ່ 1,000 ປຶບ ກໍບໍ່ໄດ້ ບໍ່ເຖິງ 600,000 ພີ່ນ້ອງ. ໂດຍ ໝູເອົາກໍແພງອີ່ຫຼີ ຄ່າບໍລິການກໍ ມີແຕ່ຈັ່ງໃດບາດນີ້ ຖືວ່າຄົບແລ້ວ ພີ່ນ້ອງເອີຍເນາະ. ຍິນດີນຳນ້ອງຊາຍແລ້ວບາດນີ້ ມັນງາມເດ້ເສົານີ້ເນາະ. ໂດຍ. ບໍ່ມີມອດອັນນີ້ ເຊື່ອຢູ່ດອກ ອັນໂຕນີ້ບໍ່ຈັກແຫຼະ ແຕ່ກໍບໍ່ມອດນັກ ເບິ່ງນີ້ມັນຕາຍແລ້ວເດ້. ເປັນຈັ່ງໃດບາດນີ້ ວາງແຜນ? ບໍ່ຮູ້ຄືກັນ ໄມ້ແມ່ນເຂົາພັກ ເງິນບໍ່ມີພໍເກັບຢູ່ໃນເຮືອນ ຊິເຮັດຈັ່ງໃດ? ແບບຢາກຊື້ເຫຼັກຕະປູແດ່. ເງິນຊື້ເຫຼັກຕະປູບໍ່ມີບາດນີ້ພີ່ນ້ອງເນາະ. ຖ້າມີເງິນຊື້ເຫຼັກຕະປູ ຊື້ຂອງກິນ ແມ່ນບໍ່? ໂດຍ. ເຮັດໄດ້ບາດນີ້ພີ່ນ້ອງເນາະ. ເພິ່ນຊິຫາພີ່ນ້ອງເພິ່ນມາເຮັດ ຖ້າວ່າຄ່າຊ່າງພີ່ນ້ອງເນາະ ຖ້າເຮົາບໍ່ຢາກຫາພີ່ນ້ອງ ຢ້ານພີ່ນ້ອງບໍ່ທ່ວງບໍ່ທັນ ກະຄ່າຊ່າງນີ້ 15 ລ້ານ ອ້າຍແດງເວົ້າພີ່ນ້ອງເນາະ. ຍ່າງຂຶ້ນເລີຍເພິ່ນວ່າ ເພິ່ນເຮັດໃຫ້ຮຽບຮ້ອຍ ຄ່າຊ່າງ 15 ລ້ານ ເພິ່ນຫຼຸດລົງແລ້ວ ແຕ່ກີ້ 18 ບໍ? ໂດຍ. ເພິ່ນຫຼຸດໃຫ້ ເພິ່ນວ່າ 15 ລ້ານ 15 ລ້ານ ບັດນີ້ບໍ່ມີເງິນພີ່ນ້ອງເນາະ. ຖ້າມີນີ້ກໍຍໍໄດ້ ແຕ່ວ່າຄົບບໍ່? ໄມ້ແປ້ນນີ້ ແປ້ນປູຄົບ ແປ້ນແອ້ມກັບຕົງບໍ່ມີເນາະ. ໂດຍ. ແມ່ນບໍ່? ໂດຍ. ແປ້ນແອ້ມ ຕົງ ແລ້ວຂາວ ໄມ້ ສັງກະສີໝົດເທົ່ານັ້ນເນາະ. ເພາະວ່າແລກໆ ກະເພິ່ນວ່າຊິເຮັດໜ້ອຍໆເອົາ ມີແຕ່ເສົາອັນຫົກຕົ້ນເພິ່ນວ່າ. ແລ້ວກະ FC ເພິ່ນກະຄອມເມັນມາຫຼາຍພີ່ນ້ອງເອີຍ ດີແຕ່ບ່າວນົງບໍ່ຊື້ຫົກຕົ້ນ ຖ້າໄປຊື້ຫົກຕົ້ນ ສາມຕົ້ນ ໃຜຊິແບກມາ ແມ່ນບໍ່? ແມ່ນ. ເຮັດເກົ້າຕົ້ນຫັ້ນແຫຼະພີ່ນ້ອງເອີຍເນາະ. ໄດ້ສ່ຳໃດ ຖ້າເຮົາບໍ່ມີເງິນ ເຮົາແອ້ມສ່ຳເຮົາຢູ່ ແມ່ນບໍ່? ແອ້ມປຶບສ່ຳນັ້ນຢູ່ ບັດມີຕໍ່ໜ້າໄປເຮັດອີກ. ໂດຍ ແມ່ນແຫຼະ. ຄ່ອຍເຮັດ ຄ່ອຍເປັນຄ່ອຍໄປ. ຄົນລາວງ່າຍ ຮັກຄົນກະລຶມ ຄັນເຮັດແລ້ວກໍຕ້ອງໄດ້ຢູ່ ຄັນເຮັດບໍ່ແລ້ວກໍປະຢູ່ຫັ້ນກ່ອນເນາະ. ຮູ້ຈັກຄືກັນ ບໍ່ໄດ້ຖາມຜູ້ໃຫຍ່ ສົງໄສຜິດເຮັດ ຄັນເຮົາເຮັດກໍເຮົາໄດ້ຢູ່ເລີຍແນວນັ້ນ. ເອີ ມີແຕ່ຢູ່ເລີຍເນາະ. ໂດຍ. ຢູ່ບໍ່ແອ້ມຫັ້ນແຫຼະເນາະ. ຄັນເຮັດຂຶ້ນແລ້ວກໍ ຄັນບໍ່ໄດ້ແອ້ມກໍຢູ່ເລີຍແມ່ນບໍ່? ບໍ່ ບໍ່ໄດ້ ຕ້ອງແອ້ມ. ກໍບໍ່ໄດ້ແອ້ມເດ້. ໄມ້ຜັກກະຈາດມີບໍ່ຊັ້ນນີ້? ໄມ້ ໄມ້ຫຍັງ? ໄມ້ຊອດ ໄມ້ຫຍັງມີບໍ່? ບໍ່ຮູ້ ໄມ້ຫຍັງຂ້ອຍບໍ່ຮູ້. ໂຕເຂົາອັນເດ້ ແອ້ມເດ້ ເຂົາແອ້ມເຮືອນຫັ້ນນາ ມີບໍ່ຊັ້ນນີ້? ກໍບໍ່ຮູ້ຄືກັນ ຈັກມີຈັກບໍ່ ຮັກຂ້ອຍ ຜ້າກະຕີ ຜ້າກະຕີເອີ້ນວ່າ ຜ້າກະຈາດກົກໄມ້ຕົວນັ້ນ ຈັກບໍ່ ມາຕັດໆ ແອ້ມເອົາຕົວນັ້ນ ເຫັນເນາະ. ແຕ່ວ່າສັງກະສີນີ້ ສັງກະສີນີ້ກໍຫຼາຍເຕີບຢູ່. ໄມ້ແປ້ນແບບເຮົາແອ້ມມີແຫຼະ ຄືຂ້ອຍເວົ້າ. ພໍບໍ່? ພໍລະ 80 ໂຕ ແລ້ວກໍ 80 ໂຕ. ນີ້ຢູ່ກະລາງເຮືອນເຮົາປະໄມ້ແປ້ນນີ້. ເອີ ເອີ ກໍຫຼາຍເຕີບ. ຢູ່ນີ້ແບບລວມກັນ 50. 50 ບໍ່ຢູ່ນີ້? ຢູ່ນີ້ບໍ່ເຖິງ ລວມກັບໂຕນີ້. ເອີ ມາລວມກັບນີ້ອີກເນາະ. ໂຕເກົ່າກໍໃຊ້ໄດ້ຕິແມ່ນບໍ່? ໄດ້ ແປ້ນປູກໍຍັງໄດ້ ໂຕເກົ່າ ແບບໄມ້ແປ້ນຫຼາຍຢູ່. ບໍ່ມີແຕ່ຕົງກັບສັງກະສີ. ໂດຍ. ໄມ້ລູກຕັ້ງນະພີ່ນ້ອງເອີຍ ໄມ້ລູກຕັ້ງ ໄມ້ຕົງ ໂຕນີ້ນີ້ກໍໄດ້ຢູ່ນີ້ ແຕ່ບໍ່ພໍ. ໂດຍ ມີແຕ່ 18 ໂຕ. 18 ໂຕນີ້ໄດ້ຢູ່ປູ. ໂດຍ. ໂຕຕົງປູໄດ້. ໂດຍ. ແຕ່ວ່າໂຕລູກຕັ້ງ ໄມ້ເສັ້ນຫັ້ນຍາວ 5 ແມັດ. 5 ແມັດ. 20 ໂຕຢູ່ຫັ້ນ. 20 ໂຕ. ໂດຍ ໄມ້ເສັ້ນ 20 ໂຕນີ້ເຮັດຂາວ. ໂດຍ. ຈັກບໍ່? ໂດຍ. 5 ແມັດ 5 ແມັດ ມັນຖືກ 7 ແມັດພຸ້ນແຫຼະ ແຕ່ວ່າເຮົາກໍຕັດຕໍ່ເອົາ. ໂດຍ. ເອີ ຕໍ່ເອົາ 20 ໂຕພໍດີແຫຼະ ໄມ້ຂາວໄດ້ແລ້ວ. ໂດຍ. ຍັງແຕ່ລູກຕັ້ງນະດຽວນີ້ແມ່ນບໍ່? ໂດຍ. ແຕ່ວ່າຍໍໄດ້ແລ້ວແມ່ນບໍ່ນີ້? ຕອນນີ້ຍໍໄດ້ແລ້ວ ຄົບແລ້ວ ຕົວຍໍ. ຕອນນີ້ຍໍໄດ້. ເອີ. ເງິນຂອງເຮົາບໍ່ມີ. ບໍ່ມີເງິນໂຕຊິຊື້ ເຫຼັກຕະປູ. ເຫຼັກຕະປູ. ເອີຍ ອຸກນຳເດ້ພີ່ນ້ອງເອີຍເນາະ ອຸກນຳເພິ່ນລະບັດນີ້. ນີ້ກໍດິນແມ່ເພິ່ນເຫັນເນາະ. ແມ່ເພິ່ນກໍຢາກປູກກາເຟເດ້ນີ້ ມັນເປັນດິນເພິ່ນເລີຍແຕ່ພຸ້ນເດ້ ເພິ່ນປະເພິ່ນໃຫ້ຢູ່ນີ້ກໍ 10 ປາຍປີ ສິບເທົ່າໃດ? 13. 13 ປີພີ່ນ້ອງເອີຍເນາະ. ເອີ ເພິ່ນຢູ່ນີ້ ຢາກໄດ້ເຮືອນໃໝ່ບໍ່? ໂດຍ. ເຮືອນເກົ່າເປັນຫຍັງ? ມັນຮົ່ວແລ້ວ? ໂດຍ. ເອີ ໄປຢູ່ໂຮງຮຽນມື້ນີ້ຫະ? ໄປ. ໄປ. ເພິ່ນເລີກໂຮງຮຽນຕີແຄມເບິ່ງ. ຕີແຄມຢູ່ໃສ? ຢູ່ຫັ້ນ ເພິ່ນໄດ້ມີແຕ່ 10 ພັນ. 10 ພັນ. ໂດຍ. ນ້ອງມາແຕ່ອາບນ້ຳລ້າງຖ້ວຍຫັ້ນ. ເອີ ຮັບຈ້າງເຂົາບໍ່? ໂດຍ. ເລື່ອງເລີຍເນາະ ໄປໃສ? ສະບາຍເດີ ບ່າວພອນ. ເອີ ໂອເຄ ໂອເຄ ເນາະ ຕູນ ນ້ອງສາລີ ໄປຢອກພໍ່ເຖົ້າເພິ່ນ. ມາແຕ່ໃສ? ອາບນ້ຳ. ໂດຍ ເອີຍ ເປັນຈັ່ງໃດ ຈັກຊິຈັ່ງໃດລະບາດນີ້ ມີໄມ້ມີຕອກບໍ່ຄົບກໍຫຼາຍເຕີບແລ້ວເນາະ ແຕ່ວ່າບໍ່ມີເງິນຊິຊື້ເຫຼັກຕະປູ. ມີເງິນຊື້ເຫຼັກຕະປູກັບເງິນຄ່າຊ່າງນີ້ກະໃຄແນ່ ເປັນຈັ່ງໃດເນາະ ເຮົາຊິຫາໝູ່ນີ້ກະຫາໄດ້ຢູ່ ແຕ່ວ່າເຮົາກໍລ້ຽງຄືເກົ່າຫັ້ນແຫຼະ ແມ່ນບໍ່? ແມ່ນ. ໄປຕຳແຈ່ວໃຫ້ໝູ່ກິນກໍເປັນໄປບໍ່ໄດ້ ແມ່ນ. ແມ່ນ. ເຈົ້າກໍຕ້ອງໄດ້ຊື້ຂອງຢູ່ຂອງກິນ ພີ່ນ້ອງເອີຍເນາະ. ຢູ່ບ້ານເຮົາ ຄັນແບບເວລາເຮົາຕັ້ງຂຶ້ນ ເຮົາກໍເຮັດບໍ່ເປັນ ຕີນເສົາ ຄັນແບບຄືເຮືອນເກົ່ານີ້ເປັນຢູ່ ແບບບໍ່ມີເຄື່ອງປະກອບ ແບບເວລາເຮົາຕັ້ງຂຶ້ນ ຄັນບໍ່ມີຊ່າງບໍ່ເປັນອີກ. ບໍ່ຍາກດອກ ຂ້ອຍຕັ້ງກໍໄດ້. ໄຟຫຍັງກໍບໍ່ມີ. ໄຟກໍບໍ່ມີ. ໂດຍ. ຂໍຕໍ່ນຳນ້ອງອາຊອນໄດ້ຕິ? ບໍ່ຈັກຄືກັນ ບໍ່ໄດ້ໄປຂໍ ຄັນໄປຂໍກໍເພິ່ນໃຫ້. ຂໍໃຊ້ກ່ອນຫັ້ນແຫຼະ ຕອນຕັດເຮັດເຮືອນເຮັດຊານຫັ້ນເດີ. ໂດຍ. ແລ້ວກໍເອົາເງິນ ຖ້ານັ້ນກໍວ່າຄ່າໄຟເທົ່າໃດໄປເນາະ ບ່າວນົງຊິໃຊ້ໃຫ້ ຍິນບໍ່? ໂດຍ. ຄ່າໄຟເຂົາຊິອອກໃຫ້ເດີ. ໂດຍ. ຖ້າວ່າມື້ໃດເຂົາເຮັດ ຖ້າບໍ່ມີເງິນຄ່າຊ່າງໄປເນາະ ບ່າວນົງກໍອຸກກັນຫັ້ນແຫຼະ ເພາະນ້ອງຊາຍນີ້ບ່າວນົງອັບເດດກັນດົນຫັ້ນແຫຼະ ພີ່ນ້ອງເອີຍເນາະ. FC ເພິ່ນວ່າຄືບໍ່ເຫັນມາອັບເດດ ກໍບໍ່ໄດ້ຖິ້ມໄດ້ປະນ້ອງເພິ່ນເນາະ ທາງຄອບຄົວ. ແຕ່ວ່າຄືບ່າວນົງວ່າແຫຼະ ໄປຖ່າຍ ບ່າວນົງຖ່າຍຈົນຈັກເທົ່າໃດຮອບເນາະ ທັງບ່າວຕຽງ ບ່າວລີ ບ່າວນົງ ບ່າວຕູນ ບ່າວເຈັບ ທີມງານມາຫຼາຍຄົນເນາະ ມາຖ່າຍນ້ອງ ເພື່ອຢາກໃຫ້ໄດ້. ຄືນ້ອງຮານນີ້ກໍເກືອບຈົນຊິບໍ່ໄດ້ເລີຍພີ່ນ້ອງ. ແຕ່ວ່າດີແມ່ໆເພິ່ນຊ່ອຍໂຕນີ້ ຄືນ້ອງນ້ຳຝົນນີ້ກໍຍັງເນາະ ບໍ່ມີ ໂຕນີ້ກໍທາງບ່າວນົງບໍ່ມີ ບ່າວນົງກໍບໍ່ທັນໄດ້ເຂົ້າໄປຫານ້ອງເພິ່ນ ເພາະວ່າການເດີນທາງໄປກໍຄືວ່າແຫຼະ ໄປແຕ່ ໄປຫານ້ອງຈັກຊິເຮັດຫຍັງຫັ້ນນະ ມັນບໍ່ມີແນວຊິເຮັດ. ອັນນີ້ຄືແນວນີ້ແຫຼະ ມາກະຈັກຊິເຮັດຫຍັງແມ່ນບໍ່? ມາແຕ່ນັ່ງສຳພາດນີ້ເນາະ ມັນກໍມີແນວຄຳຊິເວົ້າແຫຼະບັດ ແມ່ນບໍ່? ມັນໝົດແລ້ວເດ້. ອີ່ຕົນຢູ່ພີ່ນ້ອງເອີຍເນາະ ແຕ່ວ່າເຮົາເຮັດຫຍັງບໍ່ໄດ້ນະ. ເພິ່ນກໍຕ້ອງໄດ້ໄປຮັບຈ້າງຮັບບາຍ ແຕ່ມັນຮັບຈ້າງບໍ່ໄດ້ຍາມນີ້. ຍາມນັ້ນເພິ່ນຮັບຈ້າງຮັບບາຍ ແຕ່ເພິ່ນຊື້ໝົດແລ້ວ ໄມ້ແປ້ນນຳແດ່ ຊື້ເຂົ້າກິນ ຊື້ເຈັບເປັນເອັນອຸ່ນກໍໝົດ ເຫັນບໍ່? ສ່ຳຊິຫາສ່ຳໃດ ຄົນເຮົາຫາແຖວບ້ານນອກຄອກນາ ຊື່ເພິ່ນວ່າຫາເຊົ້າກິນຄ່ຳ ມັນບໍ່ໄດ້ຄືຢູ່ໃນເມືອງກໍຍັງທຸກຫັ້ນນະ. ໃນເມືອງຫາ ຖ້າບໍ່ເກັ່ງແດ່ແຮ່ງທຸກໃດ໋ ຈັກບໍ່? ຢູ່ບ້ານນອກນີ້ເຮົາອົດ ຄືເຮົາໄປຂໍໝູ່ຍັງໄດ້ໜ້ອຍໜຶ່ງແມ່ນບໍ່? ຂໍດຳຖ້ວຍດຳບ່ວງເນາະ ຂໍເຂົ້າ ພໍໄດ້ບັນເທົາຊີວິດຊື່ໆ. ໂດຍ ຄືຊ່ວງນີ້ເຮົາບໍ່ໄດ້ກິນເຂົ້າສີ່ຫ້າມື້ ມີແຕ່ຂອງເຂົາແຫຼະໃຫ້. ມີແຕ່ເຂົາໃຫ້ພີ່ນ້ອງ ແລ້ວເຮົາກໍໄປຮັບຈ້າງເຂົາຫັ້ນນະ. ແຕ່ມັນກໍອີກຍາກດຽວນີ້ ເພາະວ່າເຂົາກໍຕ້ອງໄດ້ ເຂົາກໍໄປ ເອີ້ນວ່າເຂົາກໍໄປ ດຽວນີ້ເຂົາບໍ່ໄດ້ຈ້າງເສຍຫຍ້ານະ ເຂົາສີດເອົາພີ່ນ້ອງເນາະ. ມັນເປັນແບບໃສ່ຢູກໃສ່ຢານະ ມັນບໍ່ໄດ້ຈ້າງ ກໍເລີຍວ່າມັນບໍ່ມີວຽກເຮັດ. ຄັນເຈົ້າຊິໄປທ່ຽວເມືອງ ລູກຢູ່ອີກເນາະ. ໂດຍ. ນ້ອຍໆ ອັນນີ້ຢາກຮຽນອີກ ຊິຮຽນຈົບຢູ່ບໍ່ເວີຍ? ຫື? ເພາະຄັນບໍ່ມີເງິນ. ຫື? ບໍ່ມີເງິນ? ໂດຍ. ບໍ່ມີເງິນເດ້ ຊິເຮັດຈັ່ງໃດ? ແມ່ກໍບໍ່ມີ. ຈະໄດ້ຮຽນບໍ່? ຮອດ ມ.7 ຄວາມຝັນຢາກເປັນຫຍັງແຫຼະ? ລືມແລ້ວບ່າວ. ອ້າວ ສະບາຍດີລູກ. ມາແຕ່ພຸ້ນ. ມາແຕ່ໃສ? ມາແຕ່ ພຸ້ນ ບ່າວຕູນເພິ່ນມາ. ສະບາຍເດີ. ໂດຍ ໂດຍ. ບ່າວຕູນຖ້າຢູ່ຫັ້ນ. ໂດຍ ໂດຍ ໂດຍ. ໄປຫາເພິ່ນ ພໍ່ເຖົ້າສາລີ. ບໍ່ ຄວາມຝັນຢາກເປັນຫຍັງ? ຫື? ຢາກເປັນໝໍ. ເປັນໝໍບໍ່? ໂດຍ. ຊິໄດ້ເປັນຢູ່ບໍ່ເວີຍ? ອີ່ຕົນແມ່ອີກເນາະ. ໂດຍ. ໃຜຊິຫາເງິນຊ່ອຍແມ່ບາດ? ຍາກເດ້ພີ່ນ້ອງເນາະ ຄວາມຝັນນີ້ ເດັກນ້ອຍບໍ່ຕິໃຜດອກ. ບ່າວນົງແຕ່ກີ້ກໍ ໂອ້ ຄວາມຝັນ ອໍ ໂທ້ ສະບາຍເດີ ຫວັງໄດ້ເວີຍ ຕີນໃສ່ບໍເລລົດເນາະ. ແຕ່ກີ້ບ່າວນົງກໍຝັນຢາກເປັນທະຫອກທະຫານໄປນະ ຮຽນຈົບ ບ່າວນົງຮຽນຈົບເນາະ. ແຕ່ວ່າເຮົາບໍ່ມີເງິນຄືເກົ່າ. ແມ່ນ. ບໍ່ມີເງິນຊິເຂົ້າເປັນທະຫານ ເພາະທາງລາວເຮົາຕ້ອງໄດ້ໃຊ້ເງິນ. ອັນນີ້ຄືກັນ ແມ່ນບໍ່? ໂດຍ. ນີ້ກໍເບິ່ງນີ້ ບັດໄປບັດບໍ່ນະ ໂຮງຮຽນ ແມ່ນ ຮະ? ໄປ. ບັດໄປ ໄປ ບັດຂາດ ຂາດ ແມ່ນບໍ່? ຍາມບໍ່ມີ ໄປຢູ່ບໍ່? ໄປ. ບໍ່ໄດ້ຂາດຈັກລີ້ບໍ່? ບໍ່ ແບບນ້ອງອີ່ຫຍັງກໍຂ້ອຍເບິ່ງເອງ ຂ້ອຍບໍ່ໃຫ້ເພິ່ນຂາດ. ດີເລີຍ. ແບບຂ້ອຍເສຍສະຫຼະ ບໍ່ໄດ້ໄປ. ແບບຄືຊ່ວງນີ້ ຄັນມື້ອື່ນ ແບບວັນເສົາ ເພິ່ນເບິ່ງນ້ອງ ຂ້ອຍໄປ. ເສຍສະຫຼະຢູ່ ບັດນີ້ ເຈົ້າບໍ່ໄປຫາເງິນກັບຜົວ ເຈົ້າຊິກິນຫຍັງບາດ? ແບບຂ້ອຍຕົນເພິ່ນ ຂ້ອຍບໍ່ໃຫ້ເພິ່ນຂາດແຮງປຶກ ບໍ່ໄດ້ຮູ້ໜັງສື. ຂາດມື້ໜຶ່ງສອງມື້ກໍແລ້ວເດ້. ຍາມນີ້ມັນຊິມີການຮັບຈ້າງເນາະ ໄປຈີກແຄມກໍໄດ້ມື້ລະ 10 ພັນ. ກຸ້ມກິນອີ່ຫຍັງ ຊື້ເຂົ້າ ເຂົ້າກະສອບໜຶ່ງ 6-7 ແສນດຽວນີ້ ແມ່ນບໍ່? ໂດຍ. ແບບເຂົາຈ້າງຕັ້ງລົດອີ່ຫຼີ ແບບບັດເຂົາຕິດນ້ຳໜັກ ເພິ່ນໄດ້ 10 ພັນຫັ້ນ 10 ປາຍໂລແຫຼະ ເພິ່ນຕີຫຼາຍແຫຼະສ່ຳນີ້. ເມື່ອຍ. ຊິຕີຫຍັງຂາຍເລີຍ ຍິນບໍ່? ໂລໜຶ່ງ 4000 ແມ່ນບໍ່? ບໍ່ແມ່ນ ແຄມຂອງເຂົາເອງ ແບບເຂົາຕາກ ເຂົາຈ້າງ ພວກເພິ່ນຕີ ພວກເດັກນ້ອຍນັ້ນນະ. ໂລໜຶ່ງ 10 ພັນ. ບໍ່ແມ່ນ ບໍ່ແມ່ນໂລໜຶ່ງ 10 ພັນ ຄັນແຄມເຮົາເອງ ໂລໜຶ່ງ 10 ພັນ. ແບບແຄມເຂົາ ເຮົາຈ້າງ ຂ້ອຍສົງໄສແບບ ຄືຕອນນີ້ຂອງເພິ່ນນີ້ 10 ປາຍໂລ ເພິ່ນໄດ້ມີແຕ່ 10 ພັນ. ຈັກໂລເທົ່າໃດເພິ່ນ ເຂົາເອົາ. ເຂົາໃຫ້ໂລເທົ່າໃດເຮົາຕີ? ສອງ. ຮະ? ໂລ 2000. ໂດຍ. ເຮົາຕີອອກພີ່ນ້ອງເນາະ ແຄມຫັ້ນແຫຼະ ໂລໜຶ່ງ 2000 20 ໂລກະ 10 ໂລກະ 10 ພັນເນາະ ແມ່ນບໍ່? ແມ່ນ 20 ພັນ. 20 ພັນ 10 ໂລ. 5 ໂລ 10 ພັນ ໄດ້ແຕ່ 5 ໂລບໍ່? ເພິ່ນບອກເພິ່ນໄດ້ 10 ພັນ ເຂົາຍັງບໍ່ທັນໄດ້ໃຫ້ເງິນ. ຫາຍາກແຫຼະ ເງິນຄຳດຳແກ້ວແທ້ນີ້. ເອົາໄປຈີກນີ້ໄກບໍ່? ໄປຈີກ ໄກ. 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 ແຕ່ໜັກເລີຍພີ່ນ້ອງ ເວົ້າເລື່ອງເຄີຍຜ່ານໝົດແລ້ວນະ. ເວົ້າເລື່ອງແຄມ ແບກຈົນຫຼັງກົງ ມັນໜັກແຄມ. ແມ່ນ. ເດັກນ້ອຍນີ້ໄປ ຕອນມື້ນັ້ນ. ແຕ່ຜູ້ໃຫຍ່ນີ້ໄດ້ຢູ່ ຄືແມ່ເພິ່ນ ພໍ່ເພິ່ນ. ກ່ອນຂ້ອຍແບກ ບັດຂ້ອຍຕິດນ້ຳໜັກ 69 ໂລ. ໂລເທົ່າໃດ? ແບກຈົນຮອດບ້ານ. ໂລເທົ່າໃດ? ໂລ 4000 ແຄມດິບ. 4000. ແຄມດິບ. ສ່ຳນັ້ນແຫຼະ ກໍໄດ້ຢູ່ ມາຄາວດຽວໝົດເນາະ. ແສນປາຍຫັ້ນ ໄປຊື້ຂອງກິນກໍໝົດແລ້ວເດ້. ໂດຍ. ຂອງກິນກໍແພງ ຫຍັງກໍແພງໝົດພີ່ນ້ອງເອີຍ. ແມ່ອີ່ຫຍັງຫັ້ນນະ? ແມ່ເອວາ. ຮະ? ໝາກມີ້? ບໍ່ແມ່ນ ໝາກ ຍອດໝາກຄໍ. ຍອດໝາກຄໍ. ໂດຍ. ມາໃຫ້ເອື້ອຍ. ໂດຍ. ຊິກິນຍອດໝາກຄໍຫັ້ນບໍ່? ໂດຍ. ແບ່ງກັນ. ໂດຍ. ຄົນລະເລັກລະນ້ອຍເນາະ. ໂດຍ. ດີລະ ຂ້ອຍກັບເພິ່ນຢູ່ໃກ້ກັນ ເອົາຜົວ. ເພິ່ນຢູ່ນີ້ບໍ່? ໂດຍ. ຢູ່ໃສເພິ່ນຢູ່? ເຮືອນເພິ່ນ ຫຼັງທີສາມ ແບບ ໜຶ່ງ ສອງ ສາມ ໂອ້ ໂດຍ ໃກ້ໆເຮືອນແມ່ເຖົ້າໂຕລາວສຽນບໍ່? ໂດຍ ແມ່ເຖົ້າເພິ່ນ. ແມ່ເຖົ້າເພິ່ນບໍ່? ໂດຍ. ແບບແມ່ເຖົ້າຜົວເພິ່ນ. ແນວນັ້ນແຫຼະ ມີແຕ່ສູ້ຊົນເດີ. ໂດຍ. ຂໍໃຫ້ເພິ່ນວ່າພະເປັນໃຈໃຫ້ເນາະ ໃຫ້ທາງຄອບຄົວນ້ອງເພິ່ນນັ້ນແຫຼະ ໃຫ້ມີຄົນຊ່ວຍເຫຼືອແດ່ເນາະ. ຖ້າວ່າມີຜູ້ໃຫຍ່ໃຈບຸນເພິ່ນມີຕົ້ນເນາະ ໄດ້ເຮືອນນີ້ແຄ່ແນ່ ພໍໄດ້ຍ້າຍແລ້ວກະໄປຫາຊື້ເຂົ້າຊື້ນ້ຳບັດນີ້. ລູກກໍຍັງນ້ອຍໆ ຄັນລູກມັນໃຫຍ່ຂຶ້ນແດ່ ມີແຕ່ຜົວໄປຫາບາດນີ້ເນາະ. ໂດຍ. ໄປແບ່ງກັນ ຄັນດຽວນີ້ເພິ່ນໄປ ຂ້ອຍຢູ່ເບິ່ງລູກ ຄັນຂ້ອຍໄປເພິ່ນຢູ່ ສະຫຼັບກັນໄປ. ໂດຍ. ມີແຕ່ແນວນັ້ນແຫຼະ ມີແຕ່ຂອບມຸກຂອບໃຈເດີ ທາງພໍ່ດຸນກັບແມ່ໄພເພິ່ນນັ້ນແຫຼະເດີ ທີ່ຊື້ເສົານີ້ແຫຼະ ໄດ້ຍິນບໍ່? ໂດຍ. ຂອບມຸກຂອບໃຈເພິ່ນເດີ ກັບແມ່ແຫຼະ ຂອບມຸກຂອບໃຈ. ໂດຍ. ຂອບຄຸນ ຂອບຄຸນເດີ ພໍ່ອະດຸນ ແມ່ໄພ ທີ່ຊື້ເສົາ. ໂດຍ ທີ່ຊື້ເສົາແລ້ວຊ່ວຍເຫຼືອລູກ ຊ່ວຍເຫຼືອ ຂໍໃຫ້ພໍ່ແມ່ຢູ່ເຢັນເປັນສຸກ ສຸກກາຍສຸກໃຈ ຂໍໃຫ້ສຸຂະພາບແຂງແຮງ ຢ່າເຈັບຢ່າໄດ້ ຄວາມໄຂ້ຢ່າສູ່ມີ ຂໍໃຫ້ຮັ່ງໃຫ້ມີ ໃຫ້ລ່ຳໃຫ້ລວຍ ເຮັງໆ ປັງໆ ຕະຫຼອດຊາດຕະຫຼອດປີ ຢ່າເຈັບຢ່າຈົນ ໄປຮອດຈອດໃຫ້ເຖິງ ໄດ້ເງິນໝື່ນ ຕື່ນໃຫ້ໄດ້ເງິນແສນ ແຍງແວ່ນໃຫ້ໄດ້ເງິນລ້ານ ສົມການປາດຖະໜາ ເຮັດທຸລະກິດຫຍັງຂໍໃຫ້ລາບໃຫ້ລື່ນ ສາທຸ. ໂດຍ ສາທຸ ພີ່ນ້ອງເອີຍເນາະ ມີແຕ່ສູ້ຊົນເດີ. ໂດຍ. ຖ້າບໍ່ມີກໍຈຳເປັນຫັ້ນແຫຼະ ຄອຍເອົາແຫຼະເທື່ອນ້ອຍ. ໂດຍ. ຜົວໄດ້ເງິນມາຊື້ເຫຼັກຕະປູປະມານ 200,000 300,000 ນີ້ແຫຼະ ກໍພໍ. ໂດຍ. ໄດ້ເງິນສົມມຸດໄດ້ 2-3 ແສນ ກໍລອງໄປຫາຈີແຄມເບິ່ງ ແມ່ນບໍ່? ໂດຍ. ບ່າວນົງກໍບໍ່ມີຕອນນີ້ພີ່ນ້ອງ ຈຸກ ເຮັດເຮືອນ ໂດຍ ໝົດ ບໍ່ມີເງິນເດ້ເນາະ ບ່າວນົງ. ໂດຍ ໄດ້ເບິ່ງຄລິບ ເຮັດເຮືອນໝົດເລີຍ ແມ່ນບໍ່? ບ່າວນົງຊິຊ່ອຍດອກ ຊື້ເຫຼັກຕະປົກຕະປູໃຫ້ເພິ່ນ ໃຫ້ເພິ່ນເຮັດ ແລ້ວກະເພິ່ນຍ້າຍອອກນີ້ເນາະ ເພາະຢູ່ດົນແລ້ວເຂົາກໍຢາກປູກກາຟົງກາເຟຫັ້ນນະ. ໂດຍ. ຂອງເຂົາແບບຢູ່ປ່າອີ່ຫຍັງກໍບໍ່ມີຄືກັນ. ໂດຍ ໂດຍ ໂດຍ. ຢູ່ບ້ານນີ້ເດັ່ນ ຢູ່ຊັ້ນເດີ. ໂດຍ. ທາງນ້າບ່າວກັບກ່ອນ. ໂດຍ. ໂດຍ ເຮັດຈັ່ງໃດກໍເບິ່ງແມ່ເບິ່ງພໍ່ເບິ່ງນ້ອງແຫຼະ ເຈົ້າກໍເບິ່ງລູກເບິ່ງເຕົ້າ. ໂດຍ. ປ່ຽນກັນຫາເງິນ. ໂດຍ. ເທື່ອເລັກເທື່ອນ້ອຍ ເກັບຮວມໆໄວ້ ອອມລອມລິດເນາະ ຈັກຊິເກັບຈັ່ງໃດກໍຍັງບໍ່ຮູ້ ເຂົ້າຊິກິນຍັງບໍ່ມີ. ໂດຍ. ດີແຕ່ບ່າວຕູນ ທາງຜູ້ໃຫຍ່ບ່າວຕູນຊື້ໃຫ້ ສອບໜຶ່ງກໍໄດ້ຈັກເດືອນ ໄດ້ບໍ່ເດືອນໜຶ່ງ ສີ່ຄົນ? ບໍ່ໄດ້. ສີ່ຄົນມັນບໍ່ໄດ້ດອກເນາະ. ໂດຍ. 50 ໂລ ມາໃໝ່ນະບ່າວ ຈັບ. ໂດຍ ຂອບໃຈເດີຫຼາຍໆ. ໂດຍ ໂດຍ ໂດຍ. ທີ່ວ່າບໍ່ກິນບໍ່ປາກຄືຂ້ອຍເວົ້າ. ໂດຍ ໂດຍ ບໍ່ເປັນຫຍັງດອກ. ຕອນເວລາເຮົາລຳບາກນີ້ ຮູ້ສຶກຄິດຮອດບ່າວນ້ອງເຂົາກໍໂທຫາ. ເຮັດຈັ່ງໃດມັນ ແບບເຫັນແບບນີ້ດີໃຈ ແບບເຫັນ. ໂດຍ ຊ່ອຍໄດ້ແຫຼະ ທາງຂ້ອຍກໍມີແຕ່ອັບເດດນີ້ແຫຼະ ຊ່ອຍຍັງໄດ້ບໍ່ຫຼາຍ ຖ້າມີກໍບໍ່ຍາກເນາະ ບ່າວນົງຍັງຢາກຊ່ອຍ ກໍຄືເຫັນນັ້ນແຫຼະ ເພາະວ່າບ່າວນົງກໍວິວກໍຄືເຫັນນັ້ນແຫຼະເນາະ ແມ່ນຢູ່ ເຮົາຢາກຊ່ອຍຄົນ ຖ້າວິວມັນບໍ່ດີ ບ່າວນົງກໍຈັກຊິເອົາເງິນໂຕນັ້ນ ເງິນວິວແຫຼະເນາະ ເອົາເງິນໂຕນັ້ນໄປຊື້ ຄືໂຕໃດມັນຈຳເປັນເຂົາ ບ່າວນົງຊິຊື້ໂຕນັ້ນໄປໃຫ້ເຂົານະ ສ່ວນໜຶ່ງເພິ່ນວ່າພີ່ນ້ອງເນາະ ແຕ່ວ່າຕອນນີ້ກໍຄືເຫັນຫັ້ນແຫຼະ ບ່າວນົງກໍ ເພາະບໍ່ໄດ້ມີຜູ້ໃຫຍ່ອີ່ຫຍັງເດ້ພີ່ເນາະ ຊື້ນ້ຳມັນບໍ່ໄດ້ມີ ບ່າວນົງມາດ້ວຍໃຈ ຊ່ອຍດ້ວຍໃຈ ແມ່ນບໍ່? ໂດຍ. ບໍ່ໄດ້ວ່າ ບໍ່ແມ່ນວ່າຊິມີຜູ້ສະໜັບສະໜູນຫຍັງພີ່ນ້ອງເນາະ ເພາະວ່າໄປຊ່ອຍຄົນແຕ່ທຳອິດແຫຼະ ບ່າວນົງເລີ່ມຕົ້ນເຮັດ ບໍ່ໄດ້ຄິດຫຍັງຫຼາຍນະ ມີແຕ່ວ່າມີສ່ຳໃດກໍຊ່ອຍສ່ຳນັ້ນ ກໍມັນໄດ້ມາເດີນສາຍນີ້ແຫຼະ ຊ່ອຍສຸດຄວາມສາມາດບ່າວນົງພີ່ເນາະ ມີແຕ່ຈັ່ງຊັ້ນເດີ. ໂດຍ. ຖ້າມີຂ່າວດີຫຍັງ ກໍຊິມາຫາໃໝ່ ແຈ້ງໃໝ່ ຍິນບໍ່? ໂດຍ. ເປັນຫຍັງນີ້ເນາະ ບໍ່ໄດ້ໄປຢາມນ້ອງຮານຊ້ຳ ມາຍາມໃດກໍບໍ່ມີຫຍັງພີ່ນ້ອງເນາະ. ໂອເຄ ພີ່ນ້ອງເອີຍເນາະ ຄລິບນີ້ບ່າວນົງກະຊິປິດຄລິບພຽງເທົ່ານີ້ກ່ອນ ພໍ່ແມ່ພີ່ນ້ອງເອີຍເນາະ ກະຂໍຂອບໃຈທາງພໍ່ດຸນກັບແມ່ໄພເພິ່ນພີ່ເນາະ ທີ່ໃຫ້ທາງບ່າວນົງມາເປັນສະພານບຸນໃນຄັ້ງນີ້ພີ່ເນາະ. ຂໍຂອບໃຈຫຼາຍ ກໍຂໍໃຫ້ທັງພໍ່ທັງແມ່ຢູ່ດີມີແຮງ ນອນ ຄວາມເຈັບຢ່າໄດ້ ຄວາມໄຂ້ຢ່າຊິມີ ນອນໃຫ້ໄດ້ເງິນໝື່ນ ຕື່ນໃຫ້ໄດ້ເງິນແສນ ແບມືມາໃຫ້ໄດ້ແກ້ວ ມີໂສດໂທດຮ້າຍ ຢ່າໄດ້ມາບຽດບຽນ ສະເໜີຈິດໃດກໍຢ່າໄດ້ມາໃກ້ເດີແມ່ເດີ ທໍ່ເດີເນາະ ສາທຸ ພ້ອມຄອບພ້ອມຄົວ. ໂອເຄ ພີ່ນ້ອງເນາະ ຄລິບນີ້ບ່າວນົງກະຊິຈົບພຽງເທົ່ານີ້ກ່ອນ ຂໍກ່າວຄຳວ່າສະບາຍດີພີ່ນ້ອງ ພົບກັນໃໝ່ຄລິບໜ້າ.